ຈາຊິພາໄປທ່ຽວຊົມບັນຍາກາດນ້ຳຕົກ ບັນຍາກາດນ້ຳຂອງໃນເດືອນ 11 ເດືອນ 12 ເນາະ ປີ 2019 ຮູ້ສຶກວ່ານ້ຳຂອງລົງຫຼາຍ ນ້ຳຂອງແຫ້ງ ລົງຫຼາຍ. ນີ້ກະຂີ່ເຮືອທ່ຽວຊົມບໍ່ດອນເນາະ ລ່ອງເຮືອລົງໄປ ບັນຍາກາດໃນການລ່ອງເຮືອຊົມບໍ່ດອນ. ເວລາກະປະມານຢູ່ 11 ໂມງປາຍໆ 10 ໂມງປາຍ 10 ໂມງປາຍຈັກໜ້ອຍ ມີແດດອ່ອນໆຈັກໜ້ອຍເນາະ. ອັນນີ້ເປັນດອນພິມານເນາະ ຫົວດອນພິມານ. ແລ້ວກະດອນກົກພ້າວ ກົກໝາກຫຼາຍ ທຳມະຊາດ. ຊາວປະມົງເພິ່ນຫາປາໃນເວລາຕອນທ່ຽງ. ຊ່ວງນີ້ນ້ຳແຫ້ງ ກະຮູ້ສຶກວ່າປາກະພໍໄດ້ຢູ່ເນາະ ຖາມເພິ່ນວ່າກະພໍໄດ້ກິນຢູ່ວ່າຊັ້ນເນາະ. ອາກາດເຢັນສະບາຍ ອາກາດກາງນ້ຳ ຖືວ່າລົມພັດເຢັນສະບາຍເນາະ. ສຳເພີເຮືອພໍ່ໃຫຍ່ກວ້າງ ແມ່ໃຫຍ່ດາວ ຊິໜາວເນາະ ອາກາດໜາວເນາະ. ມານຳກັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຄົນ ໂຊເຟີ. ປະຊາຊົນເຂດນີ້ສ່ວນຫຼາຍເອົາເວລາວ່າງມາຕຶກແຫຫາປາໄຫຼມອງເນາະ ໄດ້ຫຼາຍກໍເອົາໄປຂາຍ ໄດ້ໜ້ອຍກໍພໍໄດ້ກິນແລງເພິ່ນວ່າ. ດອນນີ້ແມ່ນກົກໝາກພ້າວຫຼາຍທີ່ສຸດ. ລືມຊື່ດອນນີ້ໄດ້ເລີຍ ລືມຊື່ໄດ້ເລີຍດອນນີ້. ດອນຫານເນາະ ລືມຊື່ດອນຫານເລີຍຢູ່ ຍັງວ່າ ດອນຫານ ແລ້ວກໍດອນພິມານເນາະ. ດອນແຕ່ລະດອນນີ້ ໂອ້ ຮູ້ສຶກວ່ານ້ຳກວ້າງສຸດສາຍຕາ.